ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ຕຸລັດຕະນະຕະຍັດສະ ມະກະຍຸ ມະວະຍຸ ຕິຫັງ ມະຈະ ກຸຈິ ອຸປັດຖະໂວ ຍະຖາ ທັນຍາ ທະນະ ທະນັດສະ ຍັດສະ ຄະນີ ປະວັດສັນຕຸ ມະກະຍຸ ມະວະຍຸ ຕິຫັງ ມະຈະ ກຸຈິ ອຸປັດຖະໂວ ຍະຖາ ສັດຕະນາວັດສັນ ນິເວດສັນຕະນັດສະ ຄະນີ ປະວັດສັນຕຸ ຕິຕິ ໂຫນຕະ ສັດຕະ ໂວໂລນາ ສັບປຸລິສາ ເຈົ້າທັງຫຼາຍຈົ່ງຕັ້ງໃຈຟັງ ຍັງ ທິບພະມົນຄາຖາວ່າ ກຸຈິ ອຸປັດຖະໂວ ອັນວ່າ ເຫດຮ້າຍອັນຕະລາຍອັນໃດອັນໜຶ່ງກໍດີ ຢ່າໄດ້ເກີດມີໃນເຈົ້າໃນເຮືອນຂອງພວກທ່ານ ກຸຈິ ປະດີ ບຸກຄົນ ອັນວ່າ ເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ມະກະຍຸ ມະວະຍຸ ກໍຢ່າໄດ້ສ້ຽງໄປໝົດໄປຈາກທ່ານເຖີດ. ທັນຍາທະນາ ອັນວ່າຖົງເທົ້າເຂົ້າເປືອກ ແລະເຂົ້າສານທັງຫຼາຍ ອັນຕົກລົງມາກະດີໃນເຈົ້າເຮືອນແຫ່ງທ່ານນັ້ນ ໄຊຍະເສດຖີ ແລະມີດ້ວຍປະການສັນໃດ ອັນວ່າ ຖົງເທົ້າເຂົ້າເປືອກ ແລະເຂົ້າສານທັງຫຼາຍ ກໍຈົ່ງຕົກລົງມາກະດີໃນເຈົ້າເຮືອນຂອງທ່ານ ແລະສະຖານທີ່ແຫ່ງນີ້ເຖີດ. ຄືວ່າຄວາມສ້ຽງໄປໝົດໄປແຫ່ງວັດຖຸເຂົ້າຂອງເຄື່ອງບໍລິໂພກກໍດີ ຄວາມອັບປີຈັ່ງໃດອັນໃດອັນໜຶ່ງກໍດີ ຢ່າໄດ້ເກີດມີໃນເຈົ້າໃນເຮືອນຂອງພວກທ່ານອີກປະການໜຶ່ງ. ກໍຈິປະດີ ບຸກຄົນ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກທີ່ໄດ້ໃຫ້ທານໄປແລ້ວ ອັນໃດອັນໜຶ່ງກໍດີ ຢ່າໄດ້ບົກ ຢ່າໄດ້ແຍ່ງໄປຈາກທ່ານເຖີດ ຄຳທັງເງິນ ແລະຄຳທັງຫຼາຍ ອັນຕົກລົງມາກະດີໃນເຈົ້າເຮືອນອຸຄະຕະເສດຖີ ແລະມີດ້ວຍອຸປະມາສັນໃດ ອັນວ່າເງິນແລະຄຳທັງຫຼາຍເຫຼົ່ານັ້ນ ກໍຈົ່ງຕົກລົງມາກະດີໃນເຈົ້າເຮືອນຂອງທ່ານ ແລະສະຖານທີ່ແຫ່ງນີ້ເຖີດ. ໂຍ ກໍຈິ ອຸປັດຖະໂວ ອັນວ່າເຫດຮ້າຍອັນຕະລາຍອັນໃດອັນໜຶ່ງກໍດີ ຢ່າໄດ້ເກີດມີໃນເຈົ້າໃນເຮືອນຂອງພວກທ່ານອັນໜຶ່ງ. ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກທີ່ໄດ້ໃຫ້ທານໄປແລ້ວ ອັນໃດອັນໜຶ່ງກໍດີ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງສັງສາມເທື່ອເຖີດ. ອັນວ່າລອຍຄຳອັນສູງໄດ້ແປດສອກ ກໍຍ່ອມເກີດມີມາໃນກຳລັງເຮືອນແຫ່ງສະດິນເສດຖີ ກໍມີດ້ວຍປະການສັນໃດ. ອັນວ່າເງິນແລະຄຳກອງເທົ່າພູແລະດອຍ ກໍຈົ່ງບັງເກີດມີແກ່ທ່ານທັງຫຼາຍດ້ວຍປະການສັນນັ້ນເຖີດ. ຄືວ່າຢ່າໄດ້ສ້ຽງໄດ້ໝົດໄປກໍຄັນແດ່ອີກປະການໜຶ່ງ. ອັນວ່າກະຫະປະນາ ຄືວ່າເງິນຄຳແກ້ວແຫວນທັງຫຼາຍ ອັນຕົກລົງມາກະດີໃນເຈົ້າເຮືອນຫໍໂຮງແຫ່ງພະຍາມັນທາຕຸລາດ ກໍມີດ້ວຍປະການສັນໃດ. ອັນວ່າວັດຖຸເຂົ້າຂອງກອງເງິນກອງຄຳແກ້ວແຫວນສັນສິ່ງທັງຫຼາຍເຫຼົ່ານັ້ນ ກໍຈົ່ງຕົກລົງມາກະດີໃນເຈົ້າເຮືອນຂອງທ່ານ ແລະສະຖານທີ່ແຫ່ງນີ້ເຖີດ. ສ່ວນນັ້ນວ່າຄຳກັງວົນ ວົນຕາຍຢ່າງໃດຢ່າງໜຶ່ງກໍດີ ຢ່າໄດ້ເກີດມີໃນເຈົ້າໃນເຮືອນຂອງພວກທ່ານ ພ້ອມທັງເຂົ້າຂອງເຄື່ອງບໍລິໂພກ ອັນໃດອັນໜຶ່ງກໍດີ ຢ່າໄດ້ສ້ຽງໄດ້ໝົດໄປຈາກທ່ານເຖີດ. ສັບພະທະນານີ ອັນວ່າຊັບສົມບັດເຂົ້າຂອງທັງມວນນັ້ນ ຕົກລົງມາກະດີໃນເຈົ້າເຮືອນປຸນນະກະເສດຖີ ແລະມີດ້ວຍອຸປະມາສັນໃດ ອັນວ່າຊັບສົມບັດເຂົ້າຂອງເຫຼົ່ານັ້ນ ກໍຈົ່ງຕົກລົງມາກະດີໃນເຈົ້າເຮືອນຂອງທ່ານ ແລະສະຖານທີ່ແຫ່ງນີ້ເຖີດ. ກັບທັງຄວາມກັງວົນ ວົນຕາຍທັງຫຼາຍ ເປັນຕົ້ນວ່າຄວາມບໍ່ສະບາຍ ເດືອດເນື້ອຮ້ອນໃຈ ເຈັບ ປ່ວຍໄຂ້ທຸກໂສກໄໝ້ໝອງໃຈ ແລະຮ້ອງໄຫ້ຕ່າງໆ ກໍຢ່າໄດ້ເກີດມີແກ່ພວກທ່ານທັງຫຼາຍເທີນ. ອີກປະການໜຶ່ງ ອັນວ່າວັດຖຸເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງກໍດີ ຄືວ່າເງິນຄຳແກ້ວແຫວນ ເສື້ອຜ້າອາພອນ ເຂົ້ານ້ຳໂພຊະນາອາຫານ ກໍຢ່າໄດ້ສ້ຽງໄດ້ໝົດໄປຈາກທ່ານແດ່. ອັນວ່າຝົນແກ້ວເຈັດປະການ ອັນຕົກລົງມາໃນເບື້ອງຄຸ້ມປາສາດລາຊະວັງຫຼວງ ແຫ່ງພະຍາເວດສັນດອນ ປາງເມື່ອເປັນລາສີ ຕົນສິກໄມ້ສັ່ງເດີນຈາກປ່າໄມ້ເຂົ້າມາເມືອງວັນນັ້ນ ກໍມີດ້ວຍປະການສັນໃດ. ອັນວ່າຝົນແກ້ວເຈັດປະການ ຄືວ່າແກ້ວປະຕາມາລາ ເຫຼື້ອມເຫຼືອຕາ ແກ້ວພິນນາງາມພົ້ນພຸງ ແກ້ວປະພານມີແສງເຮືອງຮຸ່ງ ແກ້ວມະນີພຸງລັດສະໝີ ແກ້ວພິທູນມີຄຳມາກ ແກ້ວວະສີນານາງາພາ ແກ້ວມຸກດາງາມສອຍສອດ ເງິນຄຳສອດເຫຼືອຫຼາຍ ກໍຈົ່ງຕົກລົງມາໄດ້ສົມມັກ ຕົກລົງມາໄດ້ສົມຜົນນຳ ຕົກລົງມາໃຫ້ໄດ້ໝົດສູ່ຄົນ ຢ່າໃຫ້ຍັງຢ່າໄດ້ລະເຕັມບ້ານເຕັມເຮືອນ ຂອງທ່ານເຈົ້າມູນສັດທາ ອັນມີເຈົ້າເຮືອນເປັນເຄົ້າ ທັງຂໍຢ່າໃຫ້ພວກທ່ານໂສກເສົ້າທຸກຍາກໄຮ້ ເຫັນໃຈຊ້ຳສັກເທື່ອກໍຂ້າເທີນ. ເທສະນາປະ ປະລິໂຍສະເນ ໃນເມື່ອແລ້ວລົດສາທຳມະເທສະນາ ຂໍໃຫ້ເຈົ້າມູນສັດທາ ພ້ອມທັງບຸດຕີ ແລະ ບຸດຕາ ແລະ ຍາດຕິມາໂມທະນາ ຂໍໃຫ້ໄດ້ລັງຄຳມາຄຳປາດຖະໜາ ສົມລັງກາແລ້ວແຕ່ວັນດັ່ງນີ້ ທິຕັງ ກໍສະເດັດບໍລະ